ຈາກນັ້ນເຮົາກໍເຂົ້າໄປໂຕສີເຫຼືອງນີ້ເນາະ. ແລ້ວເຮົາກໍກົດໄປນີ້ເລີຍ. ແລ້ວໃຫ້ເຮົາລໍຖ້າ ທາງຮ້ານຈະປ່ອຍຫຼຽນໃຫ້ເຮົາເນາະ. ໃຫ້ເຮົາລໍຖ້າຈັກໜ່ອຍ. ຖ້າອອກເປັນແບບນີ້ເນາະ ສະແດງວ່າເຮົາໄດ້ຮັບຫຼຽນເປັນທີ່ຮຽບຮ້ອຍແລ້ວເນາະ. ຫຼຽນເຂົ້າມາເປັນທີ່ຮຽບຮ້ອຍແລ້ວເນາະ 4.51. ສະບາຍດີ ສະບາຍດີເພື່ອນໆ ມາພົບກັບຊ່ອງ BC ແສງດາລາເຊັ່ນເຄີຍເນາະ. ຄລິບນີ້ກໍຈະມາແບ່ງປັນກ່ຽວກັບຂັ້ນຕອນໃນການຊື້ຂາຍ USDT ຜ່ານ P2P ໃນກະດານ Binance ເປັນແນວໃດ ເຮົາໄປເບິ່ງນຳກັນເລີຍ. ໂຕນີ້ກໍຈະເປັນກະດານ Binance ເນາະ ໂດຍສະເພາະແມ່ນຜູ້ທີ່ວ່າມືໃໝ່ທີ່ວ່ານຳໃຊ້ກະດານ Binance ເນາະ ຄລິບນີ້ບໍ່ຄວນພາດເລີຍ. ໃນເມື່ອເຮົາເປີດກະດານ Binance ເຂົ້າມາແລ້ວເນາະ ກໍຈະມາສູ່ໜ້າຫຼັກເນາະ ໃຫ້ເພື່ອນໆເຂົ້າໄປໂຕກະເປົາເນາະ. ເພື່ອນໆກໍຈະມາສູ່ໜ້ານີ້ເນາະ. ຢູ່ໃນແຖບເທິງນີ້ມັນກໍຈະມີຟັງຊັນຫຼາຍຢ່າງເນາະ. ອັນນີ້ກໍຈະເປັນພາບລວມໃນກະເປົາສະປອດຂອງເຮົາເນາະ. ໃນການຊື້ຂາຍ P2P ນີ້ ເຮົາກໍເຂົ້າໄປ Funding ເນາະ ກົດເຂົ້າໄປ Funding ເລີຍ. ແລ້ວເພື່ອນໆເຂົ້າໄປໂຕ P2P ເນາະ. ເຊິ່ງວ່າໃນນີ້ຂ້າພະເຈົ້າຈະມາຣີວິວໃນການຊື້ເນາະ. ໂຕນີ້ກໍຈະເປັນລາຄາທີ່ທາງຮ້ານຢູ່ໃນ Binance ນີ້ ເຂົາເຈົ້າຕັ້ງລາຄາຂຶ້ນມາເນາະ. ເຮົາກໍເບິ່ງວ່າຈຳນວນຫຼຽນທີ່ເຮົາຕ້ອງການຊື້ນີ້ເທົ່າໃດເນາະ. ເຊິ່ງວ່າຂ້າພະເຈົ້າຈະຊື້ຢູ່ປະມານ 10 ຫຼຽນເນາະ. ໂອເຄ. ເຊິ່ງວ່າຮ້ານທຳອິດນີ້ເນາະ ລາຄາຢູ່ທີ່ 21,800 ປາຍເນາະ. ຂັ້ນຕ່ຳທີ່ເຂົາເຈົ້າປ່ອຍອອກນີ້ແມ່ນ 1 ລ້ານກີບຂຶ້ນໄປເນາະ. ແລ້ວເຮົາກໍມາເລືອກຮ້ານທີ່ເຮົາຕ້ອງການເລີຍເນາະ. ເຊິ່ງວ່າໂຕນີ້ນີ້ແມ່ນຂັ້ນຕ່ຳຢູ່ທີ່ 500,000 ເນາະ. ໂຕນີ້ນີ້ຂັ້ນຕ່ຳຢູ່ທີ່ 50,000 ເນາະ. ເຊິ່ງວ່າຂ້າພະເຈົ້າຈະມາເລືອກຮ້ານໂຕນີ້ເນາະ. ໃນນີ້ກໍເຮົາຈະມາເບິ່ງໂຕທຸລະກຳນຳເນາະ ທຸລະກຳ ແລ້ວກໍມາເບິ່ງໂຕເປີເຊັນນຳ 99.95% ເນາະ. ກໍຄິດວ່າອາດຈະມີຄວາມປອດໄພຢູ່ເນາະ. ເຮົາກໍກົດເຂົ້າໄປຊື້ໄດ້ເລີຍ. ໃນການຊື້ຂາຍຜ່ານ P2P ນີ້ ບັນຊີ Binance ກັບບັນຊີທະນາຄານຂອງເຮົາຕ້ອງຖືກກັນເນາະ. ເຊິ່ງວ່າຟັງຊັນໂຕນີ້ເນາະ ມັນກໍຈະບອກວ່າເຮົາປ່ອນເປັນກີບ ຫຼືວ່າເຮົາໃສ່ເປັນ USDT ເນາະ. ໃນນີ້ຂ້າພະເຈົ້າຈະປ່ອນເປັນກີບເບິ່ງເນາະ. ຕົວຢ່າງວ່າຊື້ 100,000 ກີບເນາະ. ແລ້ວມັນກໍຈະສະແດງ USDT ຂຶ້ນມາເລີຍນະ 4.51 ເນາະ. ເຊິ່ງວ່າຂ້າພະເຈົ້າຈະຊື້ໃນຈຳນວນນີ້ຊະເນາະ. ຈາກນັ້ນເຮົາກໍກົດໂຕນີ້ເລີຍເນາະ ກົດເຂົ້າໄປເລີຍ. ຈາກນັ້ນເນາະ ເຮົາກໍເຂົ້າໄປບ່ອນແຊັດນີ້ເນາະ ທັກຫາເຂົາເຈົ້າເລີຍ. ເຊິ່ງວ່າເຂົາເຈົ້າກໍຈະລະບຸລາຍລະອຽດຢູ່ໃນນີ້ເລີຍເນາະ ເຮົາກໍອ່ານເບິ່ງເນາະ. ໂອເຄ ບາດນີ້ເຮົາກໍທັກຫາເຂົາເຈົ້າກໍໄດ້ເນາະ. ພ້ອມບໍ່ ຊີ້ກໍໄດ້ເນາະ. ໂອເຄ ອັນນີ້ເຂົາເຈົ້າແຈ້ງບໍ່ລະອຽດເນາະ. ໂອເຄ ເຂົາເຈົ້າແຈ້ງບອກແລ້ວເນາະ. ເຂົາເຈົ້າບອກວ່າໂອນເຂົ້າບັນຊີໂຕນີ້ ດຽວ copy ຈາກນັ້ນເຮົາກໍໄປໂອນໄດ້ເລີຍເນາະ. ໂອນ 100,000 ກີບເນາະ ແລ້ວເຮົາກໍໄປກວດເບິ່ງບັນຊີຖືກແລ້ວບໍ່ ຖ້າວ່າຖືກແລ້ວເຮົາກໍກົດຕໍ່ໄປ. ຫຼັງຈາກໂອນແລ້ວເນາະ ເຮົາກໍສົ່ງສະລິບການໂອນຂອງເຮົາໄດ້ເລີຍ. ຈາກນັ້ນເຮົາກໍເຂົ້າໄປໂຕສີເຫຼືອງນີ້ເນາະ. ແລ້ວເຮົາກໍກົດໄປນີ້ເລີຍ. ແລ້ວໃຫ້ເຮົາລໍຖ້າ ທາງຮ້ານຈະປ່ອຍຫຼຽນໃຫ້ເຮົາເນາະ. ໃຫ້ເຮົາລໍຖ້າຈັກໜ່ອຍ. ຖ້າອອກເປັນແບບນີ້ເນາະ ສະແດງວ່າເຮົາໄດ້ຮັບຫຼຽນເປັນທີ່ຮຽບຮ້ອຍແລ້ວເນາະ. ບາດນີ້ເຮົາກໍກົດອອກໄດ້ເລີຍ. ຣີເຊັດບາດໜຶ່ງເນາະ. ຫຼຽນເຂົ້າມາເປັນທີ່ຮຽບຮ້ອຍແລ້ວເນາະ 4.51 USDT ເນາະ. ເຊິ່ງວ່າເຮົາໄດ້ມາເປັນທີ່ຮຽບຮ້ອຍເນາະ. ຂັ້ນຕອນໃນການຊື້ USDT ຜ່ານ P2P ສຳລັບມືໃໝ່ເນາະ ສຶກສາຂັ້ນຕອນໃນການຊື້ຂາຍດີໆເນາະ. ເພື່ອວ່າບໍ່ມີບັນຫາພາຍຫຼັງເນາະ. ຄລິບນີ້ກໍຈົບພຽງເທົ່ານີ້ ແລ້ວເຮົາຈະພົບກັນໃນຄລິບຕໍ່ໄປ. ສະບາຍດີ.